ປະທານອຸທິດກຸສົນໃຫ້ຍາທ່ານໃຫຍ່ ສາລີ ກັນຕະສີໂລ, ນັບໄດ້ວ່າເປັນບຸນໃຫຍ່ປະຈຳປີຂອງສຳນັກວິປັດສະນາກຳມະຖານ ທີ່ຈັດຂຶ້ນຕິດຕໍ່ກັນມາເປັນເວລາ 12 ປີແຫ່ງການຈາກໄປຂອງຍາທ່ານເພິ່ນ, ເຊິ່ງປີນີ້ແມ່ນຈັດຂຶ້ນໃນລະຫວ່າງວັນທີ 21 ຫາ 28 ກັນຍາ 2025 ໂດຍໃນແຕ່ລະປີແມ່ນໄດ້ມີການອຸປະສົມບົດ ຫຼື ບວດພະສຳລັບຄາລະວາດຜູ້ທີ່ມີຄວາມສະໝັກໃຈ ແລະ ມີອາຍຸ 20 ປີຂຶ້ນໄປ ໄດ້ເຂົ້າມາບວດໃນງານບຸນ ເພື່ອຝຶກປະຕິບັດກຳມະຖານ ແລະ ສຶກສາພະທຳວິໄນ ພາຍໃຕ້ຜ້າເຫຼືອງຂອງພຸດທະສາສະໜາ ກ່ອນລາສິກຂາໃນມື້ສຸດທ້າຍຂອງໂຄງການ. ເຊິ່ງກິດຈະກຳຫຼັກໃນບຸນຄັ້ງນີ້ ແມ່ນໄດ້ມີບຸນຜ້າປ່າສາມັກຄີທີ່ຈັດຂຶ້ນໃນວັນທີ 27 ກັນຍາ ເປັນກອງຜ້າປ່າຈາກສິດສານຸສິດຂອງຍາທ່ານໃຫຍ່ ສາລີ ກັນຕະສີໂລ ທີ່ນຳພາໂດຍພະອາຈານ ວັນຄຳ ວົງສາສຸລິນ ຫົວໜ້າກຳມາທິການປົກຄອງສົງສູນກາງ ອົງການພຸດທະສາສະໜາສຳພັນແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ພ້ອມດ້ວຍສິດສານຸສິດ, ເຈົ້າພາບເຈົ້າສັດທາ, ຄະນະສົງຈາກສູນກາງ ອົງການພຸດທະສາສະໜາສຳພັນລາວເມືອງນາຊາຍທອງ ແລະ ວັດອ້ອມຂ້າງເຂົ້າຮ່ວມແຫ່ ຈາກວັດປ່າບຸນນາລິນ ບ້ານນາຍາງ ເຂົ້າໄປຖວາຍຢູ່ວັດປ່ານາຄູນນ້ອຍ, ໂດຍໄດ້ຕັ້ງຂະບວນແຫ່ແຕ່ປະຕູໂຂງຫາສາລາວັດ ເພື່ອຖວາຍລວມປັດໄຈຜ້າປ່າທັງໝົດ 600 ກວ່າລ້ານກີບ. ຫຼັງຈາກທີ່ສຳເລັດພິທີຖວາຍຜ້າປ່າແລ້ວ, ຕໍ່ມາໃນໄລຍະຕອນບ່າຍຫາຕອນແລງຂອງວັນດຽວກັນ ກໍໄດ້ມີພິທີເທທອງຫຼໍ່ພະພຸດທະຮູບເກົ້າອົງ, ເປັນພະພຸດທະຮູບປາງຊະນະມານເຈັດອົງ ແລະ ປາງສະມາທິສອງອົງ, ໂດຍໄດ້ຮັບຄວາມເມດຕາເຂົ້າຮ່ວມເປັນປະທານພິທີ ໂດຍພະອາຈານໃຫຍ່ ມະຫາເວດ ມະເສໄນ ຮັກສາການປະທານສູນກາງອົງການພຸດທະສາສະໜາສຳພັນແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ພ້ອມດ້ວຍບັນດາຍາດໂຍມ, ອະດີດການນຳພັກລັດ, ອຳນາດການປົກຄອງເມືອງນາຊາຍທອງ, ບ້ານນາຄູນ ແລະ ຊາວພຸດເຂົ້າຮ່ວມ. ການເຮັດບຸນທັກຂິນານຸປະທານອຸທິດກຸສົນ 12 ປີການຈາກໄປຂອງພະອາຈານໃຫຍ່ ສາລີ ກັນຕະສີໂລ ກໍຖືວ່າເລີ່ມຕັ້ງແຕ່ວັນທີ 20 ຫາວັນທີ 28 ກັນຍາ 2025 ກໍມາຮອດມື້ນີ້ເປັນມື້ສຸດທ້າຍຂອງການຈັດງານບຸນ ກໍຖືວ່າຜ່ານມາກໍໄດ້ຈັດກິດຈະກຳສຳເລັດມາຫຼາຍກິດຈະກຳ ເປັນຕົ້ນວ່າການບວດພະ 80 ອົງ, ການສູດພະໄຕປິດົກ, ອົບຮົມສິນລະທຳ, ປະຕິບັດກຳມະຖານ, ອົບຮົມກຳມະຖານໃຫ້ແກ່ພະບວດໃໝ່ ແລ້ວກໍຫຼໍ່ພະພຸດທະຮູບເກົ້າອົງ. ກໍກິດຈະກຳສຸດທ້າຍເປັນການ ເອີ້ນວ່າຖວາຍຜ້າປ່າສາມັກຄີ, ທຳບຸນໃສ່ບາດຍົກຍອດຊ່ອຟ້າ ກໍຖືວ່າສຳເລັດຕາມເປົ້າໝາຍ ແລ້ວກໍໄດ້ ເອີ້ນວ່າຜົນສຳເລັດຕາມຈຸດປະສົງທີ່ວາງອອກ. ເພາະສະນັ້ນ ບຸນດັ່ງກ່າວນີ້ກໍປະສົບຜົນສຳເລັດອັນທີໜຶ່ງ ແມ່ນຍ້ອນສິດສານຸສິດຂອງພະອາຈານໃຫຍ່ ສາລີ ກັນຕະສີໂລ ໄດ້ເຕົ້າໂຮມຄວາມສາມັກຄີ ໄດ້ເຫັນຄວາມສຳຄັນຂອງຄູບາອາຈານ ແລ້ວກໍໃຫ້ຄວາມເຄົາລົບ ມາສະແດງຄວາມກະຕັນຍູກະຕະເວທີຕໍ່ພະອາຈານໃຫຍ່. ອັນທີສອງແມ່ນສັດທາທົ່ວໄປທີ່ເອີ້ນວ່າເຂົ້າໃຈໃນການທຳບຸນ ແລະກະເຫັນຄວາມສຳຄັນຂອງການເຮັດບຸນໃນພຸດທະສາສະໜາ ກໍໄດ້ມາຮ່ວມກັນອຸປະຖຳຄ້ຳຊູ ແລະກໍອັນທີສາມແມ່ນເປັນບຸກຄົນທີ່ເປັນອຸບາສົກອຸບາສິກາ ທີ່ເຄີຍອຸປະຖຳຄ້ຳຊູພະອາຈານໃຫຍ່ ສາລີ ກັນຕະສີໂລ ແລະ ວັດປ່ານາຄູນມາຕັ້ງແຕ່ຫຼາຍສິບປີ ກໍໄດ້ມາຮ່ວມ ເອີ້ນວ່າພະລັງບຸນ ພະລັງຄວາມສາມັກຄີໃນການເຮັດບຸນໃນຄັ້ງນີ້ ສະແດງອອກເຫັນໄດ້ ເຊັ່ນວ່າເວລາຈັດກິດຈະກຳຖວາຍຜ້າປ່າ ຫຼໍ່ພຸດທະຮູບ ແລະ ຍົກຍອດຊ່ອຟ້າ ແລ້ວກໍເວລາຕັກບາດ ກໍເຫັນວ່າສັດທາສິດສານຸສິດ ຍາດໂຍມອຸປະຖຳກໍໄດ້ມາຢ່າງຫຼວງຫຼາຍ ແລະ ເປັນຂະບວນຟົດຟື້ນ ເຊິ່ງສະແດງເຫັນວ່າທຸກຄົນທີ່ມາແມ່ນລ້ວນແລ້ວແຕ່ເຄົາລົບຕໍ່ພະລັດຕະນະໄຕ ເຄົາລົບຕໍ່ພະພຸດ ນັບຖືພະທຳ ແລະ ເຄົາລົບຕໍ່ພະສົງ ກໍຄືພະອາຈານໃຫຍ່ ສາລີ ກັນຕະສີໂລ ຈຶ່ງໄດ້ພາກັນມາລວມພະລັງໃນການສ້າງບຸນໃນຄັ້ງນີ້ ກໍຖືວ່າປະສົບຜົນສຳເລັດຢ່າງຈົບງາມ ແລະ ກໍຕາມຈຸດປະສົງທີ່ວາງອອກ. ສຳລັບໃນງານບຸນຄັ້ງນີ້, ນອກຈາກຍາດໂຍມຊາວພຸດທີ່ມາຮ່ວມທຳບຸນແລ້ວ, ທີ່ຂາດບໍ່ໄດ້ກໍຄືສິດສານຸສິດຂອງຍາທ່ານໃຫຍ່ ສາລີ ກັນຕະສີໂລ, ທັງພະສົງ ແລະ ຄາລະວາດທີ່ໄດ້ຕັ້ງໃຈເດີນທາງມາຮ່ວມທຳບຸນ ເພື່ອສະແດງເຖິງຄວາມຮູ້ບຸນຄຸນ ລະນຶກເຖິງຄຸນງາມຄວາມດີ ແລະ ຜົນງານທີ່ພະອາຈານເພິ່ນຝາກຝັງໄວ້ໃນຄາວທີ່ຍັງມີຊີວິດຢູ່. ໃນນາມຂ້ານ້ອຍ ຫຼືວ່າອາດຕະມາພາບ ໃນນາມສິດ ສານຸສິດຂອງພໍ່ທ່ານໃຫຍ່ສາລີ ກັນຕະສີໂລ ທີ່ຢູ່ຮ່ວມໃກ້ຊິດຕິດແທດ ເຮັດວຽກທຳງານປະຕິບັດຢູ່ຮ່ວມກັບພໍ່ທ່ານໃຫຍ່ສາລີ. ໃນເມື່ອພໍ່ທ່ານໃຫຍ່ສາລີທີ່ຍັງມີຊີວິດຢູ່ ກໍຄືທີ່ສຳນັກປະຕິບັດທຳວິປັດສະນາກຳມະຖານວັດປ່ານາຄູນນ້ອຍ ເຊິ່ງເຫັນຄຸນງາມຄວາມດີ ແລະ ຄວາມເສຍສະຫຼະອັນຍິ່ງໃຫຍ່ຂອງຍາທ່ານໃຫຍ່ ໂດຍສະເພາະເວລາອອກໄປເຮັດວຽກການເຜີຍແຜ່ພະພຸດທະສາສະໜາ ບ້ານນອກຂອກຄາເມ ຄວາມທຸກຄວາມຍາກເພິ່ນບໍ່ຈົ່ມບໍ່ວ່າ ໄປໄດ້ໝົດ ຢູ່ນຳໝົດ ເອີ້ນວ່າຢູ່ນຳໄດ້ເນາະ ບ່ອນທຸກບ່ອນຍາກກໍຢູ່ນຳໄດ້ ໄປນຳໄດ້ ເຊິ່ງເຫັນຄວາມເສຍສະຫຼະຂອງຄູບາອາຈານ ແລະ ຍາທ່ານໃຫຍ່ສາລີຍັງເປັນແບບເປັນຢ້ຽງຢ່າງໃຫ້ແກ່ສິດສານຸສິດ ດ້ວຍພາກປະຕິບັດກໍດີ ບໍ່ວ່າໃນການເທດສະໜາທຳຄຳສອນກໍດີ ແລ້ວກໍຕະຫຼອດເຖິງການສອນລູກສິດລູກຫາຂອງຄູບາອາຈານ ເຊິ່ງເຫັນຈຸດພິເສດອັນສຳຄັນທີ່ຍາທ່ານໃຫຍ່ສາລີເພິ່ນເຮັດ ເພິ່ນບຸກເບີກ ນັ້ນກໍຄືເພິ່ນສອນພະເຈົ້າພະສົງຄຽງຄູ່ກັບການປະຕິບັດ ເຊິ່ງມາເຫັນໄດ້ວ່າໃນໄລຍະທີ່ພໍ່ທ່ານໃຫຍ່ເພິ່ນອົບຮົມ ເພິ່ນບົ່ມສອນນັ້ນ ບໍ່ໄດ້ສ້າງກົດສ້າງລະບຽບອັນໃດບັງຄັບ ແຕ່ເພິ່ນຈະເອົາການສິດສອນ ແລະ ການປະຕິບັດ ເຊິ່ງເຫັນໄດ້ວ່າສິດສານຸສິດນັ້ນກໍມີພຶດຕິກຳ ມີການປະຕິປະທາ ການປະຕິບັດອັນດີອັນງາມ ກໍຄືງົດງາມໃນເບື້ອງຕົ້ນ ທ່າມກາງ ແລະ ກະທີ່ສຸດ ເຮັດໃຫ້ພະສົງອົງເນນ ຕະຫຼອດເຖິງສິດສານຸສິດ ມີຄວາມເຂົ້າອົກເຂົ້າໃຈ ແລະ ກໍມີຄວາມເຄົາລົບຕໍ່ຍາທ່ານໃຫຍ່ສາລີ. ອັນນີ້ກໍຈຸດພິເສດໜຶ່ງ. ອັນທີ່ພິເສດອີກ ຍາທ່ານໃຫຍ່ສາລີເພິ່ນຖືເອົາເປັນວຽກສຳຄັນ ເປັນວຽກແນວໜ້າໜຶ່ງ ກໍຄືວຽກຝຶກອົບຮົມປະຕິບັດກຳມະຖານ ເຊິ່ງເປີດກວ້າງໃຫ້ພະສົງອົງຄະເຈົ້າໄດ້ເຂົ້າມາຮ່ຳມາຮຽນ ມາຝຶກມາປະຕິບັດ. ນອກຈາກນັ້ນເພິ່ນກໍຍັງໄດ້ເປັນຜູ້ເຮັດ ແລະ ກະກໍ່ຕັ້ງໃນວຽກງານອົບຮົມ ເຊິ່ງເຮັດໃຫ້ມີບົດບາດ ມີຜົນງານມາເທົ່າທຸກປັດຈຸບັນນີ້ ເຊິ່ງໂຄງການນັ້ນເພິ່ນເອີ້ນວ່າໂຄງການ ຄພພ ຕອນແຕ່ກ່ອນ ເຊິ່ງໃນນັ້ນມັນກໍມີວຽກງານອົບຮົມສິນທຳປະຕິບັດກຳມະຖານ ວຽກງານເອີ້ນວ່າອົບຮົມຜູ້ຟື້ນຟູພວກຢູ່ສູນບຳບັດເສບຕິດ ອົບຮົມ HIV ແລ້ວກໍອົບຮົມສູນພັດທະນາຊຸມຊົນ ແລ້ວກະວຽກລົງສູນທົ່ງໂປ່ງຕາບອດ ແລ້ວກະພັດທະນາຈິດອາສາ ແລ້ວກະໂຄງການອື່ນໆທີ່ຍາທ່ານໃຫຍ່ ທີ່ເພິ່ນໃຫ້ຄວາມສຳຄັນໃນການກໍ່ສ້າງວຽກງານ ເຊິ່ງໃນນັ້ນເພິ່ນໃຫ້ນິຍາມ ແລ້ວກະຄວາມໝາຍ ເພິ່ນໃຫ້ຄະຕິເຕືອນແກ່ລູກສິດລູກຫາພະເຈົ້າພະສົງວ່າ ເຮົາເປັນພະສົງລາວທີ່ເຮັດວຽກ ບໍ່ວ່າຍາມໃດເຮົາກະຕິດພັນກັບສັງຄົມ ແຕ່ຖ້າເຮົາບໍ່ເຮັດວຽກຊ່ວຍເຫຼືອສັງຄົມ ສັງຄົມກໍຈະຖິ້ມເຮົາ ສັງຄົມກໍຈະຫັນຫຼັງໃຫ້ເຮົາ. ນັ້ນຍາທ່ານໃຫຍ່ເພິ່ນຈຶ່ງໃຫ້ຄວາມສຳຄັນ ບໍ່ວ່າຍາມໃດ ບໍ່ວ່າທາງຝ່າຍພະເຈົ້າພະສົງ ອົງການພຸດທະສາສະໜາ ກັບແນວທາງຂອງພາກຂອງລັດກໍຕິດພັນກັນ ກ່ຽວພັນກັນໃນການເຮັດວຽກການສ້າງສາພັດທະນາ ເປັນຕົ້ນແມ້ກະທັ່ງສ້າງໂຮງໝໍຢູ່ເມືອງນາຊາຍ ທ່ານໃຫຍ່ກໍນຳໜ້າພາທາງເຮັດ ກໍເຮັດວ່າປະສົບຜົນສຳເລັດ. ແຕ່ເພິ່ນຍັງມີຄະຕິເວົ້າຢູ່ວ່າ ຄ່າຂອງຄົນຢູ່ທີ່ຜົນຂອງງານ ຄ່າຂອງງານຢູ່ທີ່ການກະທຳ. ນີ້ຄືຄຳເວົ້າຂອງຍາທ່ານໃຫຍ່ສະເໝີ. ແລະ ໃນພ້ອມດຽວກັນນັ້ນ ເພິ່ນກໍຍັງໃຫ້ເນັ້ນກັບສິດສານຸສິດວ່າ ເຮັດຫຍັງທຳຫຍັງກໍໃຫ້ເປັນບຸນ ເພິ່ນວ່າ ຢືນໃຫ້ເປັນບຸນ ຍ່າງໃຫ້ເປັນບຸນ ເຮັດໃຫ້ເປັນບຸນ ເວົ້າໃຫ້ເປັນບຸນ ກໍຄືໝາຍຄວາມວ່າເອົາຄວາມດີເປັນຕົວນຳ ເອົາໃຈດີເປັນຕົວນຳ ເອົາໃຈບຸນເປັນຕົວນຳ ເຮົາເຮັດຫຍັງກໍຈະປະສົບຜົນສຳເລັດ ຈະດີງາມຕໍ່ສັງຄົມ ຕໍ່ປະເທດຊາດ ຕໍ່ສາສະໜາ. ສະບາຍດີບັນດາທ່ານເນາະ ມື້ນີ້ຖືວ່າທາງອົງການປົກຄອງເມືອງນາຊາຍທອງ ກັບແນວລາວສ້າງຊາດ ແລະ ທາງ ອພສ ເມືອງ ຮ່ວມກັບວັດປ່ານາຄູນນ້ອຍ ໄດ້ຈັດກິດຈະກຳ ໂດຍສະເພາະແມ່ນເຮັດເພື່ອອຸທິດຫາທ່ານອາຈານໃຫຍ່ ສາລີ ກັນຕະສີໂລ ຄົບຮອບ 12 ປີ. ຖືວ່າມື້ນີ້ກໍເປັນບຸນງານໃຫຍ່ທີ່ທາງເມືອງນາຊາຍທອງຂອງພວກເຮົາໄດ້ເຊີນຊວນເອົາບັນດາສານິກະຊົນ ພໍ່ແມ່ປະຊາຊົນຊາວເມືອງນາຊາຍທອງໄດ້ມາຮ່ວມກິດຈະກຳ ໂດຍສະເພາະແມ່ນການຖວາຍຜ້າປ່າສາມັກຄີ ເພື່ອອຸທິດຫາຍາທ່ານໃຫຍ່ເນາະ ໃນເມື່ອລາງທີ່ທ່ານເພິ່ນຍັງມີຊີວິດຢູ່ ເພິ່ນກໍໄດ້ສຶກສາພໍ່ແມ່ປະຊາຊົນໃຫ້ມີການເຕົ້າໂຮມຄວາມສາມັກຄີບັນດາເຜົ່າ. ແລະກະສອນໃຫ້ຮູ້ບຸນຄຸນໂທດຕ່າງໆເນາະ. ອັນນັ້ນສະແດງວ່າມື້ນີ້ກໍຖືວ່າເປັນງານໃຫຍ່ພໍສົມຄວນຢູ່ເມືອງນາຊາຍທອງຂອງພວກເຮົາ, ໂດຍສະເພາະແມ່ນຢູ່ວັດປ່ານາຄູນ້ອຍ ໄດ້ເຮັດກິດຈະກຳ ອັນໜຶ່ງກໍແມ່ນຜ້າປ່າເນາະ ແລະຕອນບ່າຍພວກເຮົາກໍຈະມີການຫຼໍ່ພະ ເພື່ອອຸທິດເນາະ ຫຼໍ່ພະອັນດັ່ງກ່າວຫັ້ນເນາະ. ແລ້ວກະກິດຈະກຳອັນທີສາມກໍແມ່ນ ກໍຄືມື້ອື່ນຕອນເຊົ້າ ເຮົາກໍຈະໄດ້ມີການຍົກຍອດທໍ່ຟ້າ ແລະກະຕັກບາດໃນຈຳນວນພະ 80 ອົງ ເພື່ອອຸທິດຫາຍະທານໃຫຍ່ເນາະ. ສະນັ້ນວ່າຈຶ່ງເຊີນຊວນ ຈຶ່ງມີລູກສິດລູກຫາທົ່ວເມືອງນາຊາຍທອງ ແລະຢູ່ບ້ານຢູ່ໄກ ຢູ່ໃກ້ຢູ່ໄກກໍໄດ້ມາຮ່ວມເນາະ ໃນໂອກາດທີ່ໄດ້ເຮັດກິດຈະກຳໃນຄັ້ງນີ້ເນາະ. ທ້າຍນີ້ຂ້າພະເຈົ້າກໍຂໍສະແດງຄວາມຂອບອົກຂອບໃຈ ແລະອວຍໄຊໃຫ້ພອນບັນດາທ່ານທີ່ໄດ້ມາຮ່ວມກິດຈະກຳ ທີ່ໄດ້ເສຍສະຫຼະວັດຖຸປັດໄຈເນາະ ມາໃນງານຄັ້ງນີ້. ຂໍຂອບໃຈ. ຫຼັງຈາກງານບຸນຜ້າປ່າສາມັກຄີ ແລະເທທອງຫຼໍ່ພະພຸດທະຮູບແລ້ວ, ຕໍ່ມາໃນມື້ສຸດທ້າຍວັນທີ 28 ກັນຍາ 2025 ໄດ້ມີພິທີຍົກຍອດສໍຟ້າໃສ່ປະຕູໂຂງ ໂດຍການເປັນເຈົ້າພາບຂອງຄອບຄົວທ່ານສົມພອນ ແລະທ່ານນາງສົມພອຍ ພົມມະຫານ, ຄອບຄົວທ່ານພັນແສງ, ທ່ານນາງຍົມມະລາ ສໍລັງກຸນ ແລະທ່ານນາງເພັດສະໝອນ ອິນທະລັງສີ ທີ່ເປັນເຈົ້າພາບຍອດສໍຟ້າຍົກໃສ່ປະຕູໂຂງຂອງວັດ ທີ່ພວມກໍ່ສ້າງໃກ້ຈະສຳເລັດໃນປັດຈຸບັນ. ຈາກນັ້ນບັນດາພະສົງສາມະເນນນຳໂດຍພະອາຈານໃຫຍ່ ບຸນມີ ຍານະວິໂລ ຄະນະທີ່ປຶກສາສູນກາງອົງການພຸດທະສາສະໜາສຳພັນລາວ, ພະອາຈານ ສີທົນ ໄຊຍະວົງສອນ ພ້ອມດ້ວຍພະເຖລານຸເຖລະ ກໍໄດ້ນຳພາພະບວດໃໝ່ຍ່າງບິນທະບາດ, ນຳພາບັນດາອອກຕົນຍາດໂຍມທີ່ພ້ອມພຽງກັນມາໃສ່ບາດມື້ສຸດທ້າຍຂອງງານບຸນຢ່າງຫຼວງຫຼາຍ. ເຂົ້າຮ່ວມໂດຍແມ່ປ້າ ນາລີ ສີສຸລິດ ພັນລະຍາປະທານປະເທດ, ພ້ອມດ້ວຍພັນລະຍາການນຳພັກລັດ, ການນຳເມືອງນາຊາຍທອງ ຕະຫຼອດຮອດຊາວພຸດເຂົ້າຮ່ວມ, ຕັ້ງແຖວຍາວຕາມເສັ້ນທາງ 80 ປີຂອງຍາທ່ານໃຫຍ່ ສາລີ ກັນຕະສີໂລ ຕັ້ງແຕ່ປະຕູໂຂງຈົນໄປເຖິງສາລາວັດ ທີ່ເຕັມໄປດ້ວຍບັນຍາກາດປື້ມປີຕິທີ່ໄດ້ຮ່ວມເຮັດບຸນໃຫຍ່ ອຸທິດບຸນກຸສົນຫາຍາທ່ານໃຫຍ່ ສາລີ ກັນຕະສີໂລ ຄົບຮອບ 12 ປີແຫ່ງການຈາກໄປ. ທ່ານນາງ ສຸຈິນດາ ແສງເພັດ ຜູ້ອຳນວຍການບໍລິສັດທໍ່ນ້ຳລາວອຸດສາຫະກຳເຕັກໂນໂລຊີຈຳກັດຜູ້ດຽວ ໄດ້ລາຍງານຕໍ່ກອງປະຊຸມໃຫຍ່ຜູ້ແທນຂອງອົງຄະນະພັກນະຄອນຫຼວງວຽງຈັນຄັ້ງທີ 8 ໃນຫົວຂໍ້ຕົວແບບການພັດທະນາອຸດສາຫະກຳທໍ່ນ້ຳລາວແບບຍືນຍົງ, ເຊິ່ງບໍລິສັດທໍ່ນ້ຳລາວອຸດສາຫະກຳເຕັກໂນໂລຊີຈຳກັດຜູ້ດຽວ ສ້າງຕັ້ງຂຶ້ນໃນປີ 2006 ມີສຳນັກງານຕັ້ງຢູ່ບ້ານນາແຄ ເມືອງໄຊທານີ ນະຄອນຫຼວງວຽງຈັນ. ໃນເບື້ອງຕົ້ນແມ່ນມີພະນັກງານພຽງແຕ່ຫ້າຄົນ ແລະ ເຄື່ອງຈັກສອງເຄື່ອງ, ເຊິ່ງໄດ້ຜະລິດທໍ່ພາຍໃຕ້ເຄື່ອງໝາຍການຄ້າ DD ແລະ ກາ LP. ຜ່ານຈາກປະສົບການອັນຍາວນານເກືອບ 20 ປີ, ມີຄວາມຍຶດໝັ້ນໃນການຕອບສະໜອງສິນຄ້າທີ່ມີຄຸນນະພາບ ແລະ ລາຄາທີ່ສົມເຫດສົມຜົນ ໄປຄຽງຄູ່ກັບການພັດທະນາຄຸນນະພາບຂອງຜະລິດຕະພັນຢ່າງຕໍ່ເນື່ອງ ໃຫ້ມີຄວາມຫຼາກຫຼາຍ ເພື່ອກ້າວໄປສູ່ການເປັນຜູ້ນຳດ້ານລະບົບທໍ່ໃນລາວ. ເລີ່ມແຕ່ປີ 2020 ເປັນຕົ້ນມາ, ໄດ້ຍົກສະມັດຕະພາບການຜະລິດນ້ຳໄດ້ 1,200 ແມັດກ້ອນຕໍ່ມື້. ມາຮອດປີ 2025 ພວກເຮົາໄດ້ດຳເນີນການກໍ່ສ້າງລະບົບນ້ຳປະປາສຳເລັດ ຫຼາຍກວ່າ 20 ພື້ນທີ່ໃນຂອບເຂດທົ່ວປະເທດ, ປະຊາຊົນເຂົ້າເຖິງນ້ຳຫຼາຍກວ່າ 82,000 ກວ່າຄອບຄົວ ຫຼື ປະຊາກອນທຽບເທົ່າ 498,000 ກວ່າຄົນ. ປັດຈຸບັນບໍລິສັດໄດ້ມີພະນັກງານເພີ່ມຂຶ້ນເຖິງ 200 ຄົນ, ມີເຄື່ອງຈັກທີ່ທັນສະໄໝ 32 ກວ່າເຄື່ອງ, ມີກຳລັງການຜະລິດທໍ່ນ້ຳ 10,000 ຕົ້ນຕໍ່ປີ ແລະ ມີຫ້ອງກວດຄຸນນະພາບເປັນຂອງຕົນເອງ, ມີຕົວແທນຈຳໜ່າຍຫຼາຍກວ່າ 5,000 ຮ້ານ, ໄດ້ຮັບໃບຢັ້ງຢືນມາດຕະຖານລາວ ແລະ ໃບຢັ້ງຢືນມາດຕະຖານສາກົນ ISO 9001:2015, ສ້າງຄວາມໄວ້ວາງໃຈຈາກທຸກພາກສ່ວນ, ທັງພາກລັດ ແລະ ເອກະຊົນ ແລະ ອົງການຈັດຕັ້ງສາກົນຕ່າງໆ, ໄດ້ຮັບຄວາມໄວ້ວາງໃຈຈາກພາກລັດ, ມອບຄວາມຮັບຜິດຊອບໃຫ້ບໍລິສັດທໍ່ນ້ຳລາວເປັນຜູ້ຈັດຕັ້ງປະຕິບັດໂຄງການກໍ່ສ້າງໂຮງງານຜະລິດນ້ຳປະປາເພີ່ມຂຶ້ນ 40,000 ແມັດກ້ອນຕໍ່ມື້ ໃຫ້ສາມາດນຳໃຊ້ໄດ້ພາຍໃນປີ 2025. ຄວາມຮັບຜິດຊອບດັ່ງກ່າວແມ່ນສຳຄັນຫຼາຍ, ທັງກາຍເປັນສິ່ງທ້າທາຍທົດສອບແກ່ບໍລິສັດ. ທ່ານນາງ ສຸຈິນດາ ແສງເພັດ ຍັງໄດ້ກ່າວຕື່ມວ່າ, ບໍລິສັດທໍ່ນ້ຳລາວມີຜົນສຳເລັດໃນການດຳເນີນທຸລະກິດຈົນຮອດປັດຈຸບັນນີ້ ໄດ້ຍ້ອນມີແນວທາງນະໂຍບາຍທີ່ຖືກຕ້ອງສອດຄ່ອງຂອງພາກລັດ ໃນການຊຸກຍູ້ສົ່ງເສີມ ແລະ ປົກປ້ອງການຜະລິດພາຍໃນ, ໂດຍສະເພາະແສງສະຫວ່າງຈາກມະຕິກອງປະຊຸມໃຫຍ່ຄັ້ງທີ 7 ຂອງອົງຄະນະພັກນະຄອນຫຼວງວຽງຈັນ, ແຜນພັດທະນາເສດຖະກິດສັງຄົມຄັ້ງທີ 9 ຂອງນະຄອນຫຼວງວຽງຈັນ ໄດ້ຮັບການເອົາໃຈໃສ່ຢ່າງໃກ້ຊິດຕິດແທດໃນການລົງຢ້ຽມຢາມ, ຊຸກຍູ້, ແນະນຳ, ທັງໃຫ້ກຳລັງໃຈຂອງການນຳພັກລັດທຸກຂັ້ນຕໍ່ບໍລິສັດເຮົາດ້ວຍດີສະເໝີມາ. ດ້ວຍຄວາມເອົາໃຈໃສ່ຢ່າງຈົດຈ່ອຂອງການນຳພັກລັດ, ຈຶ່ງກາຍມາເປັນແຮງບັນດານໃຈໃຫ້ບໍລິສັດຂອງພວກເຮົາ ໃນຕໍ່ໜ້າຈະສືບຕໍ່ເພີ່ມທະວີພັດທະນາ, ຍົກລະດັບຄວາມສາມາດໃນການຜະລິດ, ປະກອບສ່ວນເຂົ້າໃນການພັດທະນາພື້ນຖານໂຄງລ່າງ, ລະບົບນ້ຳປະປາດ້ວຍຫຼາຍຮູບຫຼາຍແບບເຊັ່ນ ການລົງທຶນຮູບແບບ PPP, BOT ແລະ BOO ໂດຍການນຳໃຊ້ຜະລິດຕະພັນທໍ່ ແລະ ອຸປະກອນຂອງພວກເຮົາ ເຂົ້າໃນການກໍ່ສ້າງເພື່ອໃຫ້ປະຊາຊົນໄດ້ເຂົ້າເຖິງນ້ຳທີ່ສະອາດ ແລະ ປອດໄພ, ແກ້ໄຂບັນຫານ້ຳປະປາທີ່ບໍ່ພຽງພໍຢູ່ໃນຊຸມຊົນຂອງນະຄອນຫຼວງວຽງຈັນໃຫ້ດີຂຶ້ນກວ່າເກົ່າ. ສູ່ບຸກຄົນນີ້ເຮັດໃຫ້ມີການຕິດເຊື້ອ HIV ໄດ້. ເສັ້ນທາງທີສາມກໍແມ່ນການຕິດຕໍ່ຈາກແມ່ສູ່ລູກເນາະ. ແມ່ສູ່ລູກນີ້ແມ່ກໍມີໄລຍະທີ່ວ່າແມ່ຍິງຖືພາຫັ້ນ ຫາກມີເຊື້ອ HIV ເນາະ, ເວລາຖືພາກໍສາມາດສົ່ງເຊື້ອສູ່ລູກໃນເວລາຖືພາໄດ້ເນາະ ແລະກໍໄລຍະເວລາທີ່ເກີດລູກເນາະ ແລະກໍໄລຍະເວລາທີ່ເອົາລູກ ລູກກິນນົມແມ່ເນາະ, ອັນນີ້ກໍແມ່ນມີການຕິດເນາະ ຈາກແມ່ສູ່ລູກເນາະ, ອັນນັ້ນແມ່ນການຕິດເຊື້ອ. ເຊິ່ງສາເຫດຫຼັກທີ່ໄວໜຸ່ມໃນສັງຄົມເຮົາຍັງບໍ່ທັນຮັບຮູ້ກ່ຽວກັບພະຍາດດັ່ງກ່າວ ແມ່ນມາຈາກການຂາດຄວາມຮູ້ ແລະ ການເຂົ້າເຖິງຂໍ້ມູນທີ່ຖືກຕ້ອງຂອງໄວໜຸ່ມໃນສັງຄົມລາວ. ສ່ວນຫຼາຍແມ່ນຍັງຂາດການເຂົ້າເຖິງບໍລິການການກວດເຊື້ອ HIV ຢ່າງທັນເວລາ, ການປ້ອງກັນທີ່ຖືກວິທີ ແລະ ການປິ່ນປົວທີ່ມີປະສິດທິຜົນ. ນອກຈາກນັ້ນແລ້ວ, ທັດສະນະຄະຕິ ແລະ ຄວາມເຊື່ອແບບຜິດໆກ່ຽວກັບພະຍາດ ຍັງເປັນອຸປະສັກສຳຄັນ ທີ່ເຮັດໃຫ້ໄວໜຸ່ມບາງສ່ວນຫຼີກລ່ຽງການກວດຫາເຊື້ອ ແລະ ບໍ່ກ້າເຂົ້າຮັບບໍລິການທາງສາທາລະນະສຸກ. ເຊິ່ງນັບແຕ່ປີ 1990 ຫາປັດຈຸບັນໃນທົ່ວປະເທດ ມີຜູ້ຕິດເຊື້ອ HIV ສະສົມ 23,912 ຄົນ, ຈຳນວນຄົນທີ່ເປັນພະຍາດເອດ 7,660 ຄົນ, ຄົນທີ່ຕາຍຍ້ອນພະຍາດເອດ 6,012 ຄົນ, ຄົນຕິດເຊື້ອ HIV ຍັງມີຊີວິດ 17,906 ຄົນ, ຄົນຕິດເຊື້ອ HIV ໄດ້ຮັບຢາປິ່ນປົວ 13,783 ຄົນ. ເຫັນໄດ້ວ່າໃນປີ 2025 ຕົວເລກຜູ້ຕິດເຊື້ອຍັງເພີ່ມສູງຂຶ້ນ. ເນາະ ຈຶ່ງມາເຫັນວ່າຜູ້ຕິດເຊື້ອ HIV ນີ້ມີການເສຍຊີວິດນີ້ເນາະ, ການເສຍຊີວິດດັ່ງກ່າວຫັ້ນ ມັນກະມີສາເຫດອື່ນໆເນາະ ຫຼາຍອັນເນາະ ທີ່ອັນໜຶ່ງກໍໝາຍຄວາມວ່າເຂົາບໍ່ມາຮັບການປິ່ນປົວດ້ວຍຢາເນາະ ກໍເສຍຊີວິດ. ບາງຄົນກໍມາຊ້າເນາະ ເປັນພະຍາດຮຸນແຮງແລ້ວຈຶ່ງຄ່ອຍມາເນາະ ເອົາບໍ່ທັນເນາະ ການປິ່ນປົວເອົາບໍ່ທັນ ຄືເຮົາຮູ້ຫັ້ນແຫຼະ ຄັນມັນແຮງຫຼາຍມັນກໍເອົາບໍ່ທັນເນາະ ກໍເສຍຊີວິດເນາະໄປ. ແຕ່ບາງຄົນກໍເສຍຊີວິດຍ້ອນອຸບັດຕິເຫດອື່ນໆ ແຕ່ວ່າເຂົາກໍໄລ່ຢູ່ໃນສະຖິຕິວ່າຜູ້ທີ່ມີເຊື້ອ HIV ໃນຮ່າງກາຍນີ້ເສຍຊີວິດເນາະ ອັນນັ້ນກໍເປັນລັກສະນະ. ແຕ່ຖ້າຫາກໄດ້ເຂົ້າມາປິ່ນປົວທີ່ໂຮງໝໍ ຈະບໍ່ເສຍຊີວິດເນາະ ອັນນັ້ນກໍເປັນລັກສະນະນັ້ນ. ທ່ານຮອງຫົວໜ້າສູນຍັງໄດ້ໃຫ້ຮູ້ຕື່ມອີກວ່າ ທາງສູນຂອງພວກເຮົາໄດ້ມີກົດໝາຍວ່າດ້ວຍການກັນ ແລະ ຄວບຄຸມເຊື້ອ HIV ຫຼື ໂລກເອດ ແລະ ກົດໝາຍວ່າດ້ວຍການຄຸ້ມຄອງກຸ່ມຄົນທີ່ຕິດເຊື້ອ HIV ຫຼື ໂລກເອດ. ນອກນີ້ ຍັງໄດ້ຮ່ວມມືກັບກະຊວງສຶກສາທິການ ແລະ ກິລາ ໃນການເອົາຂໍ້ມູນກ່ຽວກັບເພດສຶກສາ, ໂດຍສະເພາະກ່ຽວກັບພະຍາດ HIV ຫຼື ໂລກເອດ ແຊກຊ້ອນເຂົ້າໃນການຮຽນການສອນຕື່ມອີກ ເພື່ອເປັນການສ້າງຄວາມຮັບຮູ້ໃຫ້ແກ່ນັກຮຽນໄດ້ເຂົ້າໃຈ, ຮັບຮູ້ ແລະ ວິທີການປ້ອງກັນກ່ຽວກັບພະຍາດດັ່ງກ່າວ. ນອກຈາກນີ້, ທ່ານຍັງໄດ້ຮູ້ຕື່ມອີກວ່າ ໃນປັດຈຸບັນຜູ້ຕິດເຊື້ອ ຫຼື ມີຄວາມສ່ຽງສາມາດເຂົ້າໄປກວດ ຫຼື ປິ່ນປົວຢູ່ຕາມບັນດາໂຮງໝໍຂັ້ນສູນກາງ, ຂັ້ນແຂວງ, ຂັ້ນເມືອງໄດ້ໂດຍບໍ່ເສຍຄ່າ. ນອກຈາກໂຮງໝໍເຫຼົ່ານີ້ແລ້ວ, ຍັງມີສູນປິ່ນປົວ 11 ແຫ່ງ, ໃນນີ້ມີແປດແຂວງ ແລະ ໃນວັນທີ 30 ກັນຍາ 2025 ທ່ານ ພອຍຄຳ ຮຸ່ງບຸນຍວງ ເຈົ້າແຂວງໄຊສົມບູນ ພ້ອມດ້ວຍຄະນະນຳຂອງແຂວງ ແລະ ເມືອງອະນຸວົງ ໄດ້ລົງເຄື່ອນໄຫວຕິດຕາມສະພາບບ້ານກໍໄຮ ເມືອງອະນຸວົງ ທີ່ໄດ້ຮັບຜົນກະທົບຈາກພາຍຸບົວລອຍ ເຮັດໃຫ້ເຮືອນຊານຂອງປະຊາຊົນໄດ້ຮັບຄວາມເສຍຫາຍ ແລະ ມີຜູ້ເສຍຊີວິດ. ໂດຍຕາມການບອກເລົ່າຂອງປະຊາຊົນພາຍໃນບ້ານວ່າ ເວລາປະມານ 00 ໂມງກາງຄືນ ໄດ້ມີຝົນຕົກໜັກ ເຮັດໃຫ້ມີນ້ຳປ່າໄຫຼມາພັດເຮືອນປະຊາຊົນຈຳນວນ ສອງຫຼັງ, ພ້ອມມີຜູ້ເສຍຊີວິດສາມຄົນ. ນອກນີ້ຍັງມີເຮືອນຂອງປະຊາຊົນຈຳນວນໜຶ່ງທີ່ຢູ່ໃກ້ຄຽງເຂດດັ່ງກ່າວຖືກນ້ຳຖ້ວມ, ເສັ້ນທາງມີການເປ່ເພ ບໍ່ສາມາດສັນຈອນໄປມາໄດ້. ແຕ່ປັດຈຸບັນມີອ້າຍນ້ອງທະຫານພ້ອມດ້ວຍພາກສ່ວນທີ່ກ່ຽວຂ້ອງ ໄດ້ປະຈຳຢູ່ຈຸດດັ່ງກ່າວເພື່ອເຝົ້າລະວັງ ແລະ ໃຫ້ການຊ່ວຍເຫຼືອປະຊາຊົນໃນເວລາສຸກເສີນ. ສ່ວນຄວາມເສຍຫາຍທັງໝົດແມ່ນຍັງບໍ່ສາມາດປະເມີນໄດ້. ໃນການລົງເຄື່ອນໄຫວຕິດຕາມສະພາບຄວາມເສຍຫາຍຂອງທ່ານເຈົ້າແຂວງພ້ອມດ້ວຍຄະນະໃນຄັ້ງນີ້ ແມ່ນໄດ້ສະແດງເຖິງຄວາມເປັນຫ່ວງເປັນໃຍຂອງການນຳພາກລັດ ກໍຄືການນຳແຂວງໄຊສົມບູນ ທີ່ມີຕໍ່ປະຊາຊົນຕະຫຼອດມາ, ທັງຍັງເປັນການລົງໃກ້ຊິດຕິດແທດ ເພື່ອປອບຂວັນໃຫ້ກຳລັງໃຈແກ່ຄອບຄົວທີ່ໄດ້ຮັບຜົນກະທົບ. ໂອກາດດັ່ງກ່າວ, ທ່ານເຈົ້າແຂວງຍັງໄດ້ເນັ້ນໜັກໃຫ້ພາກສ່ວນທີ່ກ່ຽວຂ້ອງ, ໂດຍສະເພາະແມ່ນຄະນະກຳມະການຄຸ້ມຄອງໄພພິບັດຂັ້ນແຂວງ, ຈົ່ງຮີບຮ້ອນສະຫຼຸບລາຍງານຜົນເສຍຫາຍຄັ້ງນີ້ໃຫ້ຂັ້ນສູນກາງ, ທັງກະກຽມຄວາມຊ່ວຍເຫຼືອເບື້ອງຕົ້ນໃຫ້ແກ່ຄອບຄົວທີ່ມີຜູ້ເສຍຊີວິດ. ພ້ອມນີ້ທ່ານຍັງໄດ້ມອບເງິນຈຳນວນ 5 ລ້ານກີບ ເພື່ອເປັນການຊ່ວຍເຫຼືອໃນເບື້ອງຕົ້ນຕື່ມອີກ. ຄູອາຈານເປັນແມ່ພິມຂອງຊາດ, ເປັນພໍ່ແມ່ຜູ້ທີສອງຂອງເດັກ, ປຽບເໝືອນໝາກຫົວໃຈຂອງລະບົບການສຶກສາ, ເປັນຜູ້ສ້າງແຮງບັນດານໃຈ ແລະ ກະຕຸ້ນໃຫ້ນັກຮຽນມີຄວາມມັກຮັກໃນການຮຽນຮູ້, ຄົ້ນພົບຄວາມສາມາດຂອງຕົນເອງ. ສາມາດເວົ້າໄດ້ວ່າ ຄູຄືຜູ້ສ້າງຄົນໃຫ້ມີຄຸນນະພາບ ເພື່ອເປັນກຳລັງໃຈໃນການພັດທະນາສັງຄົມ ແລະ ເສດຖະກິດຂອງຊາດ. ເນື່ອງໃນໂອກາດວັນຄູ 7 ຕຸລາ 2025 ຄົບຮອບ 31 ປີທີ່ຈະມາເຖິງນີ້, ທີມຂ່າວໂທລະພາບນະຄອນຫຼວງວຽງຈັນ ໄດ້ມີໂອກາດສຳພາດທ່ານນາງ ບຸນມາ ໂພທິລາດ ອຳນວຍການໂຮງຮຽນ ມສ ຈັນສະຫວ່າງ ເຊິ່ງເປັນຄູຜູ້ທີ່ອຸທິດຕົນຕໍ່ວຽກງານການສຶກສາ, ເປັນຜູ້ທຸ່ມເທໃນການຖ່າຍທອດວິຊາຄວາມຮູ້ໃຫ້ນັກຮຽນຫຼາຍຮຸ່ນຄົນ, ນັບແຕ່ໄດ້ເປັນຄູມາແຕ່ປີ 1984 ສ້າງໄດ້ນັກຮຽນທີ່ມີຄຸນນະພາບ. ນັກຮຽນຂອງເພິ່ນຈຳນວນຫຼາຍໄດ້ຮັບຜົນສຳເລັດໃນຊີວິດ, ກາຍເປັນການນຳທີ່ດີເດັ່ນ, ເປັນພະນັກງານທີ່ດີ ແລະ ເປັນນັກທຸລະກິດທີ່ເຂັ້ມແຂງ. ຫຼັງຈາກທີ່ຂ້າພະເຈົ້າຮຽນຈົບຈາກອະດີດສະຫະພາບໂຊວຽດ, ຂ້າພະເຈົ້າໄດ້ມາເຮັດວຽກຢູ່ກອງທັບອາກາດ. ຢູ່ກອງທັບອາກາດ ຂ້າພະເຈົ້າທັງເຮັດວຽກທັງເປັນຄູສອນ, ສອນວິຊາເຄມີສາດ ແລະ ພາສາຣັດເຊຍ ໃຫ້ນາຍ ແລະ ພົນທະຫານທີ່ຈະກະກຽມໄປຕໍ່ວິຊາສະເພາະອື່ນໆຢູ່ສະຫະພາບໂຊວຽດ. ຂ້າພະເຈົ້າສອນຢູ່ກອງທັບອາກາດແຕ່ 1984 ເຖິງ 1992. ເນື່ອງຈາກສຸຂະພາບບໍ່ພ້ອມປານໃດ, ຂ້າພະເຈົ້າໄດ້ຍົກຍ້າຍມາສອນຢູ່ໂຮງຮຽນ ມ.ປາຍ ທົ່ງປົ່ງ. ຢູ່ ມ.ປາຍ ທົ່ງປົ່ງ ສະພາບໃນເວລານັ້ນກໍຖືວ່າຝືດເຄືອງ, ເພາະວ່າໂຮງຮຽນກໍບໍ່ທັນທັນສະໄໝຄືປັດຈຸບັນເນາະ, ໄດ້ໃຊ້ຫົວຄິດປະດິດສ້າງ, ໄດ້ໃຊ້ຄວາມອົດທົນ, ຄວາມພະຍາຍາມເພື່ອສ້າງໂຮງຮຽນ, ໂດຍສະເພາະແມ່ນສັງກະສີທີ່ຝົນຕົກມາມັນກໍດັງ ແລ້ວກໍຮົ່ວ, ແລ້ວກໍລະດົມທຶນຂອງນັກຮຽນ ແລະ ທຶນຂອງຕົວເອງສ່ວນຕົວເຂົ້າມາຕີເພດານ. ຢູ່ທີ່ນັ້ນໄດ້ສ້າງເດີ່ນກິລາບ້ານສົງໃຫ້ໂຮງຮຽນ ມ.ປາຍ ທົ່ງປົ່ງ, ສ້າງນັກຮຽນເກັ່ງເຄມີສາດເຖິງຂັ້ນນະຄອນຫຼວງ. ປັດຈຸບັນນີ້ບັນດານັກຮຽນເກັ່ງເຂົາເຈົ້າໄດ້ປະສົບຜົນສຳເລັດ, ໄດ້ມາເປັນນາຍຕຳຫຼວດ, ເປັນນາຍທະຫານ, ເປັນນາຍຄູ, ເປັນແພດ, ເປັນນັກທຸລະກິດທີ່ດີເດັ່ນຂອງສັງຄົມ. ຫຼັງຈາກນັ້ນ ປີ 2006 ເຖິງປັດຈຸບັນ ຂ້າພະເຈົ້າໄດ້ຖືກຍົກຍ້າຍມາປະຈຳການຢູ່ໂຮງຮຽນ ມສ ຈັນສະຫວ່າງ. ໃນປີທຳອິດ ຂ້າພະເຈົ້າເປັນຜູ້ຊີ້ນຳວຽກງານວິຊາການ ແລະ 2007-2008 ຂ້າພະເຈົ້າໄດ້ຖືກແຕ່ງຕັ້ງເປັນຮອງຜູ້ອຳນວຍການໂຮງຮຽນ ຮັບຜິດຊອບວຽກງານວິຊາສະເພາະ. ຂ້າພະເຈົ້າມາເບິ່ງແລ້ວ ໂຮງຮຽນ ມສ ຈັນສະຫວ່າງ ມີອາຄານຮຽນພຽງແຕ່ຫຼັງດຽວ, ນັກຮຽນ 400 ປາຍກວ່າຄົນ ປັດຈຸບັນນັ້ນ ໃນຊ່ວງນັ້ນ ແລ້ວໄດ້ເຂົ້າເຊົ້າເຂົ້າແລງ. ເມື່ອເຫັນສະພາບຄືແນວນັ້ນ ຂ້າພະເຈົ້າໄດ້ຕັດສິນໃຈລົມກັບຜູ້ອຳນວຍການ, ຜູ້ອຳນວຍການໄດ້ແຕ່ງຕັ້ງຂ້າພະເຈົ້າໄປຊອກຫາແຫຼ່ງທຶນຂອງສັງຄົມ ເພື່ອມາສ້າງອາຄານຮຽນຕື່ມ. ທ່ານນາງ ບຸນມາ ໂພທິລາດ ໄດ້ໃຫ້ສຳພາດຕື່ມວ່າ ຕະຫຼອດໄລຍະການເປັນຄູນັບແຕ່ປີ 1984 ມາຮອດປັດຈຸບັນ ຖືເປັນຄວາມພາກພູມໃຈທີ່ສຸດ ເພາະໄດ້ສຸມທຸກກຳລັງແຮງໃນການພັດທະນາການຮຽນການສອນ, ປຸກລະດົມຂໍການຮ່ວມມືຊ່ວຍເຫຼືອໃນການປຸກສ້າງອາຄານຮຽນ, ສິ່ງອຳນວຍຄວາມສະດວກໃນການຮຽນ, ເຮັດໃຫ້ໂຮງຮຽນຈັນສະຫວ່າງທີ່ຕົນສອນຢູ່ນີ້ ມີການພັດທະນາກ້າວຂຶ້ນເປັນລຳດັບ ຈາກມີອາຄານຮຽນໜຶ່ງຫຼັງ ຮອງຮັບນັກຮຽນໄດ້ 400 ກວ່າຄົນ, ປັດຈຸບັນມີສີ່ຫາຫ້າອາຄານ, ມີນັກຮຽນ 1,800 ກວ່າຄົນ, ມີຫ້ອງສະໝຸດ, ມີຫ້ອງມູນເຊື້ອ, ຫ້ອງຄອມພິວເຕີ. ພ້ອມນັ້ນ, ໂຮງຮຽນຍັງໄດ້ມີນະໂຍບາຍພິເສດດ້ວຍການໃຫ້ຮຽນຟຣີແກ່ພະສົງສາມະເນນ, ຜູ້ທຸກຍາກດ້ອຍໂອກາດ, ຄົນຊົນເຜົ່າ, ພ້ອມທັງຊື້ເຄື່ອງນັກຮຽນ ແລະ ອຸປະກອນສຶກສາໃຫ້ນຳອີກ. ປ້າຄູ ບຸນມາ ໂພທິລາດ ຍັງໄດ້ໃຫ້ທັດສະນະວ່າ ເວົ້າລວມແລ້ວ ຄູມີບົດບາດສຳຄັນທີ່ສຸດ ແລະ ເປັນສູນກາງໃນການພັດທະນາຊັບພະຍາກອນມະນຸດ, ເຊິ່ງເປັນກຳລັງຫຼັກໃນການສ້າງສາ ແລະ ພັດທະນາປະເທດຊາດ. ບົດບາດສຳຄັນເຫຼົ່ານັ້ນລວມມີຄູເປັນຜູ້ສ້າງພື້ນຖານຖ່າຍທອດຄວາມຮູ້, ທັກສະພື້ນຖານ, ແນວຄິດທີ່ຈຳເປັນ ເພື່ອໃຫ້ນັກຮຽນສາມາດນຳໄປຕໍ່ຍອດໃນການຮຽນຮູ້ຂັ້ນສູງ. ນອກຈາກນີ້, ຄູເປັນຜູ້ປູກຝັງຄຸນສົມບັດ, ເປັນຜູ້ສອນໃຫ້ນັກຮຽນຮູ້ຈັກຄຸນສົມບັດ, ຈັນຍາບັນ, ຄວາມຮັບຜິດຊອບ, ລະບຽບວິໄນ ແລະ ການຢູ່ຮ່ວມກັນໃນສັງຄົມ. ຄູໄດ້ກາຍເປັນຜູ້ພັດທະນາທັກສະທີ່ສຳຄັນໃນຍຸກສະໄໝປັດຈຸບັນ ເຊັ່ນ ການຄິດວິເຄາະ, ການແກ້ໄຂບັນຫາ, ການເຮັດວຽກເປັນທີມ ແລະ ການສື່ສານ. ເນື່ອງໃນໂອກາດວັນຄູທີ່ຈະມາເຖິງນີ້ເນາະ, ຂ້າພະເຈົ້າກໍຖືໂອກາດນີ້ເລີຍວ່າ ຂໍອວຍໄຊໃຫ້ພອນຄູທຸກທ່ານທົ່ວປະເທດລາວຂອງພວກເຮົາ. ຢາກຝາກວ່າຂໍໃຫ້ພວກທ່ານອົດທົນ, ຂໍໃຫ້ພວກທ່ານສູ້ ເພື່ອພັດທະນາຊາດຂອງພວກເຮົາ, ພັດທະນາຊັບພະຍາກອນມະນຸດ. ຄູດີ, ນັກຮຽນດີ, ຄູເກັ່ງ, ນັກຮຽນເກັ່ງ. ການສຶກສາບໍ່ແມ່ນໜ້າທີ່ຂອງຄູຜູ້ດຽວ, ແມ່ນໜ້າທີ່ຂອງໝົດທຸກຄົນ. ສະນັ້ນ ຮຽກຮ້ອງມາຍັງທັງຄູ, ທັງຜູ້ປົກຄອງນັກຮຽນ, ທັງອຳນາດການປົກຄອງ, ທັງສັງຄົມ, ຂໍໃຫ້ສຶກສາອົບຮົມລູກຫຼານນັກຮຽນຂອງພວກເຮົາ ຫັນມາຮັກການຮຽນ, ຮັກການສຶກສາຂຶ້ນຕື່ມ, ພັດທະນາຕົວເອງຂຶ້ນຕື່ມ. ຢາກໃຫ້ລູກຫຼານນັກຮຽນທຸກຄົນປ່ຽນແປງພຶດຕິກຳຂອງຕົວເອງ ຈາກການທີ່ໃຊ້ໂທລະສັບບໍ່ມີປະໂຫຍດ, ຂໍໃຫ້ມາໃຊ້ໂທລະສັບຢ່າງມີປະໂຫຍດ, ເຂົ້າຫາແຫຼ່ງຮຽນຮູ້, ມັນມີທຸກຈອກທຸກແຈ, ແລ້ວກໍທັງຄູຂອງພວກເຮົາຕ້ອງພັດທະນາຕົວເອງຂຶ້ນເລື້ອຍໆ, ຈຶ່ງຈະຊ່ວຍປະເທດຊາດ, ຊ່ວຍສັງຄົມໄດ້. ແລ້ວກໍຂໍໃຫ້ຄູທຸກທ່ານເປີດໃຈ ຮັບເອົາລູກເອົາຫຼານເຂົ້າອ້ອມອົກຂອງເຮົາ ເໝືອນລູກຄີງໆຂອງພວກເຮົາ. ເວລານັ້ນເຮົາຈະມີຄວາມສຸກທີ່ເຮົາໄດ້ໃຫ້, ທີ່ເຮົາໄດ້ຊ່ວຍຄົນ, ທີ່ເຮົາໄດ້ຊ່ວຍເຫຼືອສັງຄົມ. ຂ້າພະເຈົ້າ ຕ້ອງອັບເດດເນື້ອໃນວິຊາ, ຕິດຕາມຄວາມຮູ້ໃໝ່ໆ ແລະ ຄວາມກ້າວໜ້າໃນສາຂາວິຊາທີ່ຕົນເອງສອນຢູ່ສະເໝີ ແລະ ຮຽນຮູ້ນຳໃຊ້ເຕັກໂນໂລຊີໃນຍຸກດິຈິຕອນ ເພື່ອພັດທະນາທັກສະໃນການຮຽນການສອນ, ເຮັດໃຫ້ການຮຽນຮູ້ໜ້າສົນໃຈ. ພ້ອມກັນນັ້ນ, ຕ້ອງມີທັກສະ ແລະ ທັດສະນະຄະຕິໃນການປະເມີນຜົນການຮຽນ ເພື່ອວັດແທກຄວາມເຂົ້າໃຈ ແລະ ທັກສະຕົວຈິງຂອງນັກຮຽນໄດ້ຢ່າງຮອບດ້ານ. ອາຈານ ບຸນມາ ໂພທິລາດ ໄດ້ຮັບຕຳແໜ່ງເປັນຄູປະສົບການໃນປີ 2008 ຫາ 2009, ຕຳແໜ່ງຄູຊຳນານງານໃນປີ 2013 ຫາ 2014, ເປັນສິ່ງຢັ້ງຢືນໄດ້ວ່າເປັນຄູຕົວແບບ, ພ້ອມທັງໄດ້ຮັບການຍ້ອງຍໍຊົມເຊີຍຢ່າງຫຼວງຫຼາຍ ແລະ ຍັງຈະໄດ້ຮັບພະລາຊະທານລາງວັນຈາກສົມເດັດເຈົ້າຟ້າມະຫາຈັກລີ, ເຊິ່ງເປັນລາງວັນເພື່ອຍ້ອງຍໍເຊີດຊູກຽດສັກສີຄູ ຜູ້ມີຜົນງານດີເດັ່ນ, ຜູ້ສ້າງການປ່ຽນແປງຊີວິດລູກສິດ ແລະ ສ້າງຄຸນປະໂຫຍດຕໍ່ການສຶກສາໃນປະເທດ, ໂດຍມີຫຼາຍປະເທດໃນພາກພື້ນອາຊຽນເຂົ້າຮ່ວມການຄັດເລືອກຮັບລາງວັນ, ເຊິ່ງຈະມອບລາງວັນດັ່ງກ່າວມອບໃຫ້ປະເທດລະໜຶ່ງຄົນ, ຈັດຂຶ້ນໃນທຸກໆ 2 ປີ. ໃນໄລຍະຜ່ານມາ, ອາຈານຈາກສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໄດ້ຮັບລາງວັນນີ້ມາແລ້ວຫ້າທ່ານ ແລະ ໃນປີນີ້ອາຈານ ບຸນມາ ໂພທິລາດ ກໍເປັນຜູ້ທີ່ຖືກຄັດເລືອກຮັບລາງວັນ, ເປັນຄູຄົນທີຫົກຂອງລາວ ແລະ ຖືໄດ້ວ່າເປັນຄູຕົວແທນຄູທີ່ດີເດັ່ນຂອງນະຄອນຫຼວງວຽງຈັນ. ທີມຂ່າວໂທລະພາບນະຄອນຫຼວງວຽງຈັນ ກ່ຽວກັບຄວາມໝາຍຄວາມສຳຄັນຂອງວັນຄູ ແລະ ບົດບາດຂອງຄູໃນການສ້າງສັງຄົມໃຫ້ມີຄວາມຮູ້. ວັນຄູແຫ່ງຊາດເປັນວັນໜຶ່ງທີ່ມີຄວາມໝາຍສຳຄັນຕໍ່ຜູ້ເປັນຄູ. ອາຊີບຄູເປັນອາຊີບໜຶ່ງທີ່ມີກຽດ, ມີຄວາມອົດທົນ, ປຽບເໝືອນໝາກຫົວໃຈຂອງລະບົບການສຶກສາ, ປຽບເໝືອນແມ່ພິມຂອງຊາດ, ເປັນພໍ່ແມ່ຜູ້ທີສອງຂອງນັກຮຽນ ທີ່ຖ່າຍທອດຄວາມຮູ້ໃຫ້ແກ່ນັກຮຽນ. ວັນຄູແຫ່ງຊາດບໍ່ພຽງແຕ່ເປັນວັນທີ່ລະນຶກເຖິງຄຸນຄ່າ ແລະ ການອຸທິດຕົນຂອງຄູເທົ່ານັ້ນ, ແຕ່ຍັງເປັນວັນທີ່ສັງຄົມທັງໝົດໄດ້ສະທ້ອນໃຫ້ເຫັນວ່າ ຄູແມ່ນຜູ້ປູກຄວາມຮູ້ ແລະ ປູກຄຸນນະທຳໃນຫົວໃຈຂອງນັກຮຽນ. ດັ່ງນັ້ນ, ຄວາມໝາຍຂອງວັນນີ້ກໍຄືການກະຕຸ້ນໃຫ້ຄູທຸກຄົນມີກຳລັງໃຈ ແລະ ຮູ້ສຶກພາກພູມໃຈໃນອາຊີບຂອງຕົນ. ວັນຄູແຫ່ງຊາດລາວ ກົງກັບວັນທີ 7 ຕຸລາຂອງທຸກໆປີເນາະ, ເຊິ່ງປີນີ້ກໍກົງຄົບຮອບ 31 ປີເນາະ. ວັນດັ່ງກ່າວເປັນວັນທີ່ມີຄວາມໝາຍ ແລະ ຄວາມສຳຄັນອັນຍິ່ງໃຫຍ່ຕໍ່ທັງຄູ, ສັງຄົມ ແລະ ປະເທດຊາດ. ຄຳວ່າຄູ, ຄູນີ້ແມ່ນມາຈາກພາສາປາລີສັນສະກິດທີ່ແປວ່າໜັກ, ເຊິ່ງສ່ອງແສງເຖິງພາລະໜ້າທີ່ອັນສຳຄັນ ແລະ ໜັກແໜ້ນໃນການສັ່ງສອນ, ບົ່ມສອນຄຸນນະທຳ ແລະ ຖ່າຍທອດຄວາມຮູ້ ເພື່ອສ້າງຄົນໃຫ້ເປັນພົນລະເມືອງທີ່ມີຄຸນນະພາບ. ເຈົ້າ ແລະ ຄວາມໝາຍຄວາມສຳຄັນຕໍ່ການລະນຶກເຖິງບຸນຄຸນຄູ ແລະ ວິຊາຊີບຄູເນາະ. ວັນຄູແມ່ນໂອກາດທີ່ລູກສິດທັງຫຼາຍ, ທັງນັກຮຽນປັດຈຸບັນ ແລະ ສິດເກົ່າ ຈະໄດ້ສະແດງຄວາມກະຕັນຍູກະຕະເວທີຕໍ່ຜູ້ເປັນພໍ່ເປັນແມ່ຜູ້ທີສອງ ທີ່ໄດ້ສິດສອນໃຫ້ເຮົາຮູ້ຈັກອ່ານ, ຮູ້ຈັກຂຽນ, ຮູ້ຈັກວິຊາຊີບ ແລະ ໃຫ້ແສງສະຫວ່າງທາງປັນຍາໃນການດຳລົງຊີວິດ. ການຍົກຍ້ອງວິຊາຊີບຄູນີ້ຈຶ່ງມີຄວາມຈຳເປັນ ແລະ ສຳຄັນຫຼາຍເນາະ, ເພາະວ່າມັນເປັນການຊ່ວຍສົ່ງເສີມ ແລະ ເຊີດຊູກຽດສັກສີຂອງຄູຜູ້ປະກອບວິຊາຊີບຄູ ໃຫ້ເປັນທີ່ປະຈັກແຫ່ງແກ່ສັງຄົມ, ເພື່ອຢືນຢັນວ່າຄູຄືກຳລັງຫຼັກທີ່ເສຍສະຫຼະເພື່ອພັດທະນາຊັບພະຍາກອນມະນຸດຂອງປະເທດຊາດ. ແລະ ຄູກໍມີຄວາມສຳຄັນຢ່າງໃຫຍ່ຫຼວງຕໍ່ການພັດທະນາການສຶກສາ ແລະ ສັງຄົມ, ເພາະວ່າວັນຄູເປັນໂອກາດສຳຄັນທີ່ຄູອາຈານຈາກຫຼາຍໆສາຍງານຈະໄດ້ມາພົບປະໂອ້ລົມແລກປ່ຽນປະສົບການ ແລະ ວິຊາການທາງດ້ານການຮຽນການສອນຮ່ວມກັນ, ເພື່ອໃຫ້ສາມາດປັບປຸງວິທີການສອນໃຫ້ທັນສະໄໝ ແລະ ກະທັນກັບຍຸກປັດຈຸບັນ ຄືການຈັດການຮຽນການສອນໃນຍຸກດິຈິຕອນເນາະ. ແລະ ອີກອັນໜຶ່ງກະແມ່ນການສ້າງຄວາມເຂົ້າໃຈລະຫວ່າງສັງຄົມກັບຄູເນາະ, ຊ່ວຍໃຫ້ສັງຄົມ ໂດຍສະເພາະຜູ້ປົກຄອງ ໄດ້ເຫັນເຖິງພາລະບົດບາດທີ່ປ່ຽນແປງໄປຂອງຄູໃນຍຸກປັດຈຸບັນວ່າ ຄູບໍ່ໄດ້ເປັນພຽງຜູ້ຖ່າຍທອດຄວາມຮູ້, ແຕ່ຄືຜູ້ຊີ້ແນະ ແລະ ຜູ້ສ້າງແຮງບັນດານໃຈໃຫ້ກັບນັກຮຽນ. ແລະ ການສ້າງຂວັນກຳລັງໃຈໃຫ້ຄູໃນວັນນີ້ກໍສຳຄັນເນາະ, ເພາະວ່າເປັນວັນທີ່ໃຫ້ກຳລັງໃຈອັນສຳຄັນແກ່ຄູທຸກໆທ່ານ ທີ່ຕ້ອງເຮັດວຽກໜັກພາຍໃຕ້ຄວາມທ້າທາຍຕ່າງໆ. ການສະແດງອອກເຖິງຄວາມເຄົາລົບ ແລະ ການຮັບຮູ້ຄວາມສຳຄັນຂອງພວກເຂົາເນາະ ກໍເປັນການເພີ່ມພະລັງໃຫ້ຄູສາມາດສືບຕໍ່ປະຕິບັດພາລະກິດການສອນໄດ້. ໃນໂອກາດນີ້, ປະທານກຸ່ມໂຮງຮຽນຟ້າສີຄາມ ກໍໄດ້ອວຍພອນເຖິງບັນດາການນຳພັກລັດ, ບັນດາພະນັກງານຄູອາຈານໃນຂອບເຂດທົ່ວປະເທດ ຈົ່ງມີຄວາມສຸກ, ມີກຳລັງໃຈທີ່ເຂັ້ມແຂງ ແລະ ປາສະຈາກອຸປະສັກ, ພ້ອມຂໍໃຫ້ຄວາມເມດຕາ ແລະ ຄວາມຕັ້ງໃຈຂອງທ່ານ ຍັງຄົງເປັນແສງສະຫວ່າງທີ່ນຳພາຄູອາຈານ ແລະ ລູກສິດທຸກຄົນ. ຂໍໃຫ້ການເສຍສະຫຼະຂອງທ່ານໄດ້ຮັບການຕອບແທນດ້ວຍຄວາມສຳເລັດຂອງນັກຮຽນ ແລະ ຄວາມເຄົາລົບນັບຖືຈາກສັງຄົມຕະຫຼອດໄປ. ຂໍໃຫ້ທ່ານຍັງຄົງເປັນຫົວໃຈຫຼັກໃນການພັດທະນາຄຸນນະພາບການສຶກສາ ແລະ ຂໍໃຫ້ຄວາມມຸ່ງໝັ້ນທີ່ມີຕໍ່ວິຊາຊີບຄູ ຈົ່ງເປັນແຮງບັນດານໃຈໃຫ້ພວກເຮົາ ເພື່ອສືບຕໍ່ສ້າງຊັບພະຍາກອນມະນຸດທີ່ມີຄຸນນະພາບຢ່າງບໍ່ຮູ້ອິດເມື່ອຍ.